ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມີຂ່າວອອກມາວ່າອິນເດຍນັ້ນອາດຈະຍຸຕິການຊື້ນ້ຳມັນຈາກປະເທດຣັດເຊຍໃນອະນາຄົດອັນໃກ້ນີ້ກໍເປັນໄປໄດ້ທ່ານຜູ້ຊົມ. ທັງນີ້ກໍເພື່ອເປັນການເອົາອົກເອົາໃຈສະຫະລັດອາເມລິການັ້ນເອງ. ແຫຼ່ງຂ່າວນີ້ໄດ້ຖືກນຳສະເໜີທັງຈາກຝັ່ງຂອງສະຫະລັດອາເມລິກາ ແລະກໍຝັ່ງຂອງອິນເດຍນຳ. ສ່ວນວ່າຝັ່ງຂອງອາເມລິການັ້ນ ແມ່ນໃຫ້ຂ່າວໂດຍປະທານາທິບໍດີໂດນັລ ທຣຳ ຂອງສະຫະລັດອາເມລິກາ ແລະຝັ່ງຂອງອິນເດຍນັ້ນແມ່ນໃຫ້ຂ່າວໂດຍຮອງລັດຖະມົນຕີກະຊວງການເງິນຂອງອິນເດຍນັ້ນເອງທ່ານຜູ້ຊົມ. ນັບຕັ້ງແຕ່ເກີດສົງຄາມຄວາມຂັດແຍ່ງກັນລະຫວ່າງຢູເຄຣນກັບຣັດເຊຍນັ້ນ, ອິນເດຍຖືເປັນປະເທດທີ່ນຳເຂົ້ານ້ຳມັນດິບຈາກປະເທດຣັດເຊຍລາຍໃຫຍ່ທີ່ສຸດ, ເຊິ່ງມັນໄດ້ສ້າງຄວາມບໍ່ພໍໃຈໃຫ້ກັບສະຫະລັດອາເມລິກາ ແລະຢູເຄຣນເປັນຢ່າງຍິ່ງ. ເພາະທັງສະຫະລັດອາເມລິກາ ແລະຢູເຄຣນຕ່າງກໍອ້າງວ່າ ເປັນການສະໜັບສະໜູນຣັດເຊຍເຮັດສົງຄາມກັບຢູເຄຣນໂດຍທາງອ້ອມ, ເພາະຣັດເຊຍນັ້ນໄດ້ນຳໃຊ້ເງິນທີ່ໄດ້ຈາກການຂາຍນ້ຳມັນໃຫ້ກັບອິນເດຍນັ້ນ ໄປຜະລິດອາວຸດ, ຊື້ອາວຸດ ແລ້ວນຳໄປໂຈມຕີຢູເຄຣນນັ້ນເອງ. ສະນັ້ນ ສະຫະລັດອາເມລິກາຈຶ່ງບຽບອິນເດຍໃຫ້ຢຸດການຊື້ນ້ຳມັນຈາກຣັດເຊຍ. ທັງນີ້ກໍເພື່ອຕ້ອງການຕັດເສັ້ນເລືອດຫຼັກທີ່ຫຼໍ່ລ້ຽງລະບົບເສດຖະກິດຂອງຣັດເຊຍນັ້ນເອງ. ດ້ານໜຶ່ງ ສະຫະລັດອາເມລິການັ້ນກໍກົດດັນອິນເດຍສາລະພັດທາງ, ບໍ່ວ່າຈະເປັນມາດຕະການການຂຶ້ນພາສີຕໍ່ສິນຄ້າຂອງອິນເດຍທີ່ຈະນຳເຂົ້າໄປຂາຍໃນປະເທດສະຫະລັດອາເມລິກາ, ບໍ່ວ່າຈະເປັນການບີບບັງຄັບໃຫ້ອິນເດຍຕ້ອງຊື້ສິນຄ້າຈາກປະເທດສະຫະລັດອາເມລິກາເພີ່ມເຕີມ, ໂດຍສະເພາະພະລັງງານນ້ຳມັນເປັນຕົ້ນ. ທັງນີ້ກໍເພື່ອແກ້ໄຂບັນຫາການຂາດດຸນການຄ້າທີ່ສະຫະລັດອາເມລິກາຂາດດຸນການຄ້າ ຫຼືວ່າເສຍໃຫ້ກັບອິນເດຍນັ້ນເອງ. ພ້ອມກັນນັ້ນ ສະຫະລັດອາເມລິກາກໍຍັງບີບບັງຄັບອິນເດຍບໍ່ໃຫ້ຊື້ພະລັງງານນ້ຳມັນຈາກຣັດເຊຍນຳອີກດ້ວຍ. ຖ້າບໍ່ດັ່ງນັ້ນແລ້ວ ສະຫະລັດອາເມລິກາໄດ້ເຕືອນໄປຍັງອິນເດຍວ່າ ຈະພົບພໍ້ຜົນຮ້າຍ ຫຼືວ່າຜົນຮັບທີ່ໜັກໜ່ວງຂຶ້ນກວ່າເກົ່າຢ່າງແນ່ນອນ. ຄຳຂູ່ຕ່າງໆນານາຂອງສະຫະລັດອາເມລິກາທີ່ມີຕໍ່ອິນເດຍນັ້ນ ມັນໄດ້ສ້າງຄວາມໜັກໃຈໃຫ້ກັບອິນເດຍຢ່າງຫຼີກລ່ຽງບໍ່ໄດ້ເຊັ່ນດຽວກັນ. ເພາະອິນເດຍເອງກໍຕ້ອງການໃຊ້ບົດບາດ ແລະອິດທິພົນຂອງສະຫະລັດອາເມລິການັ້ນ ຄານອຳນາດກັບຈີນ ແລະຣັດເຊຍໄປພ້ອມໆກັນ. ເວົ້າໄດ້ວ່າປະເທດອິນເດຍນັ້ນເປັນປະເທດທີ່ຢຽບເຮືອສອງແຄມ, ສຸກງ່າໃດກິນງ່ານັ້ນກໍວ່າໄດ້ທ່ານຜູ້ຊົມ. ແຕ່ໃນໄລຍະຜ່ານມານັ້ນ ອິນເດຍເອງກໍໄດ້ອອກມາຢັ້ງຢືນໜັກຢັ້ງຢືນໜາວ່າ ຈະສືບຕໍ່ຊື້ພະລັງງານລາຄາຖືກຈາກປະເທດຣັດເຊຍຕໍ່ໄປ, ຈະບໍ່ຍອມໃຫ້ປະເທດໃດມາຕັດສິນໃຈຊະຕາກຳຂອງປະເທດອິນເດຍແທນປະຊາຊົນຊາວອິນເດຍຢ່າງເດັດຂາດ. ເພາະປະເທດອິນເດຍນັ້ນເປັນປະເທດທີ່ມີເອກະລາດ, ມີອຳນາດອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນເປັນຂອງຕົນເອງ, ບໍ່ໄດ້ເປັນຫົວເມືອງຂຶ້ນຂອງໃຜ. ໃນໄລຍະຜ່ານມານັ້ນ, ອິນເດຍເອງກໍຍັງໄດ້ເຄີຍເຈລະຈາ ແລະ ຂໍຊື້ນ້ຳມັນຈາກປະເທດຣັດເຊຍ ໂດຍຈ່າຍເປັນເງິນຢວນແທນເງິນຣູປີ. ໝາຍຄວາມວ່າ ອິນເດຍນັ້ນໄດ້ມີການກຽມວິທີການ ແລະ ຊ່ອງທາງບາງຢ່າງເພື່ອສືບຕໍ່ຊື້ນ້ຳມັນຈາກຣັດເຊຍຕໍ່ໄປ. ແຕ່ການອອກມາໃຫ້ສຳພາດຄັ້ງລ່າສຸດຂອງປະທານາທິບໍດີໂດນັລ ທຣຳ ຂອງສະຫະລັດອາເມລິກາ ໂດຍເຂົາກ່າວວ່າອິນເດຍນັ້ນໄດ້ຮັບປາກຮັບຄຳກັບເຂົາແລ້ວວ່າຈະຍຸຕິການຊື້ນ້ຳມັນຈາກປະເທດຣັດເຊຍແລ້ວ. ຂະນະດຽວກັນ ອິນເດຍເອງກໍໄດ້ອອກມາສັ່ງນຳເຂົ້ານ້ຳມັນຈາກປະເທດສະຫະລັດອາເມລິກາເພີ່ມເຕີມ. ທັງນີ້ກໍເພື່ອເປັນການຊົດເຊີຍຄວາມບໍ່ພໍໃຈຂອງສະຫະລັດອາເມລິກາທີ່ມີຕໍ່ອິນເດຍລົງນັ້ນເອງ. ແລະ ຮອງລັດຖະມົນຕີກະຊວງການເງິນຂອງອິນເດຍ ກໍເຄີຍໄດ້ອອກມາກ່າວ ຫຼືວ່າເຄີຍໄດ້ອອກມາຖະແຫຼງໃນລັກສະນະແບບດຽວກັນກັບໂດນັລ ທຣຳ ຖະແຫຼງໄປແລ້ວນັ້ນ. ສະນັ້ນ ມັນຈຶ່ງມີຄວາມເປັນໄປໄດ້ຄືກັນວ່າ ອິນເດຍນັ້ນກຽມຍຸຕິການນຳເຂົ້າພະລັງງານ ໂດຍສະເພາະແມ່ນນ້ຳມັນຈາກປະເທດຣັດເຊຍແລ້ວ. ເພາະດັ່ງທີ່ເຄີຍໄດ້ກ່າວໄວ້ແລ້ວວ່າ ປະເທດອິນເດຍນັ້ນເປັນປະເທດທີ່ຢຽບເຮືອສອງແຄມແບບນີ້ມາໂດຍຕະຫຼອດ, ສຸກງ່າໃດກິນງ່ານັ້ນ. ສະນັ້ນ ສຸພາສິດລາວບູຮານຈຶ່ງມັກກ່າວເຕືອນໄວ້ກ່ຽວກັບອິນເດຍວ່າ ຢ່າໄວ້ໃຈທາງ, ຢ່າວາງໃຈແຂກຢ່າງເດັດຂາດ ທ່ານຜູ້ຊົມ. ສະບາຍດີ.